ທ່ານຜູ້ຊົມ, ເນື່ອງໃນໂອກາດຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ ຜູ້ທີ່ມີຄຸນສົມບັດສິນທຳປະຕິວັດ, ທ່ານເປັນຜູ້ຍິ່ງໃຫຍ່, ມີນ້ຳໃຈເສຍສະຫຼະສູງສົ່ງ, ນັກປະຕິວັດສຸດກົກສຸດປາຍ ແລະ ຮັບໃຊ້ປະຊາຊົນຢ່າງໝົດຈິດໝົດໃຈ, ມີຄວາມດຸໝັ່ນພາກພຽນ, ຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ, ມີທັດສະນະມະຫາຊົນ, ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ ແລະ ມີນ້ຳໃຈສາກົນອັນຜ່ອງໃສ. ເຊິ່ງມື້ນີ້ພວກເຮົາກໍມີບົດຄວາມມານຳສະເໜີໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນ. ຄຸນສົມບັດສິນທຳປະຕິວັດຂອງປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ມີນ້ຳໃຈເສຍສະຫຼະສູງສົ່ງ, ນັກປະຕິວັດສຸດກົກສຸດປາຍ ແລະ ຮັບໃຊ້ປະຊາຊົນໝົດຈິດໝົດໃຈ, ມີຄວາມດຸໝັ່ນພາກພຽນ, ຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ, ມີທັດສະນະມະຫາຊົນ, ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ ແລະ ມີນ້ຳໃຈສາກົນອັນຜ່ອງໃສ. ປະທານໄກສອນ ພົມວິຫານ ໃຫ້ທັດສະນະວ່າ ຄຸນສົມບັດແມ່ນຄຸນນະທຳປະຈຳຊີວິດຂອງແຕ່ລະຄົນ. ໃນນີ້ລວມມີແນວຄິດ, ລັກສະນະທ່າທີ, ກິລິຍາມາລະຍາດ, ນິດໄສໃຈຄໍໃນການເຄື່ອນໄຫວ ແລະ ການປະພຶດຕົວຈິງ, ເຊິ່ງສະສົມໄດ້ຈາກການອົບຮົມສັ່ງສອນຂອງພໍ່ແມ່, ຍາຕິພີ່ນ້ອງ, ເພື່ອນຝູງ, ພິເສດແມ່ນຈາກສັງຄົມທີ່ຜູ້ກ່ຽວດຳລົງຊີວິດຢູ່. ແຕ່ບໍ່ມີຄຸນສົມບັດໃດປະເສີດກວ່າຄຸນສົມບັດສິນທຳປະຕິວັດ, ເຊິ່ງເປັນຄຸນສົມບັດທີ່ຊື້ບໍ່ໄດ້, ລອກແບບເອົາບໍ່ໄດ້. ຢາກປະກອບຄຸນສົມບັດສິນທຳປະຕິວັດໃຫ້ຕົນເອງ, ຜູ້ນັ້ນຈະຕ້ອງໄດ້ຜ່ານໄລຍະຮ່ຳຮຽນ, ຄົ້ນຄວ້າສະແຫວງຫາ, ເລືອກເຟ້ນ, ທັງຈະຕ້ອງໄດ້ຜ່ານການຝຶກຝົນຫຼໍ່ຫຼອມຕົນເອງຢູ່ແຕ່ລະໄລຍະແຫ່ງການເຄື່ອນໄຫວຊີວິດ, ຮັບເອົາໂລກະທັດທີ່ວິທະຍາສາດ ຈຶ່ງຈະສ້າງໃຫ້ຜູ້ນັ້ນມີອຸດົມການອັນສູງສົ່ງ, ນັ້ນກໍຄືແນວຄິດຮັກຊາດ, ມີນ້ຳໃຈຕໍ່ສູ້ອັນພິລະອາດຫານ ເພື່ອຄວາມສົມບູນພູນສຸກຂອງປະຊາຊົນ, ເພື່ອຄວາມທັດສະນະທຳຖາວອນຂອງສັງຄົມ. ບັນດາແບບຢ່າງຄຸນສົມບັດຂອງເພິ່ນທີ່ພວກເຮົາຈະໄດ້ພ້ອມກັນສືບຕໍ່ດ້ວຍຄວາມຮັບຜິດຊອບສູງດັ່ງນີ້. ໜຶ່ງ, ຮ່ຳຮຽນເອົາແບບແຜນວິທີເຮັດວຽກຢ່າງມີຫຼັກການຂອງປະທານໄກສອນ ພົມວິຫານ ເປັນຕົ້ນແມ່ນແບບແຜນໃນການຊີ້ນຳນຳພາ, ຍຶດໝັ້ນຫຼັກການຂອງພັກ, ການເຮັດວຽກທີ່ມີການວາງແຜນ, ມີແຜນງານ, ໂຄງການລະອຽດ, ມີການຄາດຄະເນລ່ວງໜ້າ, ການເຮັດວຽກມີລະບົບການແບ່ງງານ, ແບ່ງຄວາມຮັບຜິດຊອບ, ມີກົນໄກການປະສານສົມທົບກັບພາກສ່ວນຕ່າງໆຢ່າງແໜ້ນແຟ້ນ, ມີການສະຫຼຸບສ່ອງແສງ, ລາຍງານຢ່າງເປັນລະບົບ ແລະ ມີການຕິດຕາມກວດກາຢ່າງຮອບຄອບ ແລະ ຕໍ່ເນື່ອງ, ເພື່ອແນໃສ່ສ້າງໃຫ້ພັກມີຄວາມປອດໃສ, ສ້າງໃຫ້ລັດມີຄວາມເຂັ້ມແຂງ, ສ້າງໄດ້ຄວາມເຊື່ອໝັ້ນຈາກປະຊາຊົນ. ສອງ, ຮ່ຳຮຽນເອົາແບບແຜນວິທີເຮັດວຽກທີ່ຮັບປະກັນລັກສະນະວິທະຍາສາດ, ຍ້ອນວ່າວິທະຍາສາດໝາຍເຖິງຄວາມຈິງ, ການເຮັດວຽກຕ້ອງໄດ້ສະແດງອອກຕາມຄວາມຈິງພາວະວິໄສ, ເຮັດວຽກຕ້ອງໄດ້ອີງໃສ່ມະຕິ, ມີມະຕິແລ້ວກໍຕ້ອງໄດ້ຮັບການຈັດຕັ້ງປະຕິບັດຢ່າງເອກະພາບ, ທິດສະດີໄປພ້ອມກັບພຶດຕິກຳ, ພຶດຕິກຳຕ້ອງໄດ້ພິສູດເຖິງຄວາມຖືກຕ້ອງທາງດ້ານທິດສະດີ, ເວົ້າໄປຄຽງຄູ່ກັບການກະທຳ, ທຸກໆບັນຫາຕ້ອງໄດ້ມີການຄົ້ນຄວ້າ, ຄົ້ນຄິດລະອຽດ, ມີຄວາມເປັນເອກະພາບໃນທາງປະຕິບັດ ແລະ ນຳພາເຮັດດ້ວຍຄວາມຕັ້ງໜ້າ. ໃນນີ້ການເຮັດວຽກຕ້ອງໄດ້ເຄົາລົບຫຼັກການ, ຫຼັກເກນ, ກົດເກນ ແລະ ທິດສະດີຂອງນັກມາກຊິດ, ນັກວິທະຍາສາດທີ່ກ້າວໜ້າ ເພື່ອໝູນໃຊ້ເຂົ້າໃນການພັດທະນາປະເທດຊາດໃຫ້ສອດຄ່ອງກັບຍຸກສະໄໝ. ພ້ອມນັ້ນຍັງສືບຕໍ່ເປີດກວ້າງການຮ່ວມມືສາກົນຫຼາກຫຼາຍຮູບແບບ ແລະ ຫຼາຍລະດັບ ບົນພື້ນຖານຍຶດໝັ້ນແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືດ້ວຍຍຸດໂທບາຍ ແລະ ຮູບການເຄື່ອນໄຫວທີ່ສອດຄ່ອງກັບແຕ່ລະສະຖານະການ, ປະກອບສ່ວນສຳຄັນເຂົ້າໃນການແກ້ໄຂຂໍ້ຂັດແຍ່ງ ແລະ ຫຼີກລ່ຽງການຜະເຊີນໜ້າ, ປົກປັກຮັກສາສັນຕິພາບ, ການຮ່ວມມືເພື່ອພັດທະນາຢູ່ພາກພື້ນ ແລະ ສາກົນ. ສາມ, ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ຝຶກຝົນຫຼໍ່ຫຼອມນ້ຳໃຈຮັກຊາດ, ນ້ຳໃຈເສຍສະຫຼະອັນສູງສົ່ງ, ຈິດໃຈປະຕິວັດສຸດກົກສຸດປາຍ, ມານະຈິດປະຕິວັດອັນເດັດດ່ຽວໜຽວແໜ້ນ, ຮ່ຳຮຽນເອົາທັດສະນະມະຫາຊົນ, ເຄົາລົບນັບຖືປະຊາຊົນ, ຍົກສູງສະຕິຮັກຊາດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ໃນເງື່ອນໄຂພົບຄວາມຫຍຸ້ງຍາກ, ພະນັກງານ, ສະມາຊິກພັກຕ້ອງເຫັນພ້ອມກັບແນວທາງ, ຕ້ອງຢືນຢູ່ໃນທ່າບຸກໃນການປະກອບສ່ວນເປັນກຳລັງແຮງຊ່ວຍພັກ, ລັດ, ກ້າປະເຊີນໜ້າກັບບັນຫາຫຍຸ້ງຍາກບໍ່ທໍ້ຖອຍ ແລະ ຈຳນົນແບບງ່າຍດາຍ. ຖັນແຖວພະນັກງານ, ສະມາຊິກພັກຕ້ອງມີຄວາມຮັບຜິດຊອບຕໍ່ພັກ, ລັດ ແລະ ປະຊາຊົນ, ຕ້ອງຍຶດໝັ້ນຄຳປະຕິຍານຫ້າຂໍ້ ເພື່ອອຸທິດຕົນເພື່ອພັກ, ເພື່ອຊາດ ແລະ ພາລະກິດປະຕິວັດ. ສີ່ ຮ່ຳຮຽນເອົານ້ຳໃຈປະຢັດມັດທະຍັດ, ຄວາມດຸໝັ່ນໃນການອອກແຮງງານ, ຮ່ຳຮຽນເອົາຄວາມດຸໝັ່ນຂະຫຍັນພຽນ, ການຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ, ດ້ວຍການຍຶດໝັ້ນທິດນຳທີ່ວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ, ຮຽນນຳຕຳລາຮຽນ, ຮຽນນຳໝູ່ຄະນະ, ຜູ້ອາວຸໂສ, ນຳປະຊາຊົນ, ນຳພຶດຕິກຳຕົວຈິງ, ໝັ່ນຊອກຮູ້ຮ່ຳຮຽນ ແລະ ສະແຫວງຫາຄວາມຮູ້ບົດຮຽນໃໝ່ຢູ່ສະເໝີ, ຮຽນນຳນັກທິດສະດີ, ນັກປາດ, ອາຈານ, ຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ. ພະນັກງານສະມາຊິກພັກຕ້ອງໄດ້ຮຽນຄົ້ນຄວ້າໝູນໃຊ້ຜົນສຳເລັດຂອງວິທະຍາສາດເຕັກໂນໂລຊີ, ນະວັດຕະກຳໃໝ່ເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ຫ້າ ຖືເອົາແບບຢ່າງຄວາມສາມັກຄີເປັນບັນຫາໃຈກາງໃນການພັດທະນາອົງການ ແລະ ປະເທດຊາດ, ດ້ວຍການເພີ່ມທະວີຄວາມສາມັກຄີພາຍໃນ ແລະ ຕ່າງປະເທດໃຫ້ແໜ້ນແຟ້ນ, ເພື່ອສ້າງໄດ້ກຳລັງທີ່ເຂັ້ມແຂງ, ຮັບໃຊ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດຂອງເຮົາໃນປັດຈຸບັນ ແລະ ອະນາຄົດ. ເອົາໃຈໃສ່ຮັກສາຄວາມສາມັກຄີພາຍໃນພັກ, ໝູ່ຄະນະ, ສາມັກຄີກັບນັກປະຕິວັດທຸກເຜົ່າ, ຊັ້ນຄົນ ແລະ ສາມັກຄີກັບປະເທດໃກ້ຄຽງ, ເພື່ອນມິດຍຸດທະສາດ, ບັນດາປະຊາຊາດ ໃຫ້ແໜ້ນແຟ້ນ ແລະ ກວ້າງຂວາງ, ເປີດກວ້າງການພົວພັນສາມັກຄີກັບຫຼາຍພາກການເມືອງ ແລະ ບັນດາອົງການຈັດຕັ້ງສາກົນ ເພື່ອຍາດແຍ່ງເອົາບົດຮຽນ, ການສະໜັບສະໜູນ, ຮັບໃຊ້ເຂົ້າໃນການປະຕິບັດໜ້າທີ່ການເມືອງອັນມີກຽດຂອງຕົນ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດລາວຕະຫຼອດໄປ.